ຄົນລົ້ມຕາຍ. ເອົ້າ. ເດັກນ້ອຍອາຍຸປະມານ 13 ປີ. ຢູ່ໃສ? ໃນບ້ານນີ້ແຫຼະ. ລົ້ມ. ໄປເອົາເຜິ້ງ. ຄືວ່າ ເອົາເຜິ້ງ ພາສາບ້ານເຮົາ ເອົາເຜິ້ງ ເຜິ້ງຂຸມ. ເຜິ້ງຂຸມ. ຜູ້ຊາຍບໍ່? ເຜິ້ງມັນຢູ່ໃນດິນ ດິນໂພນນະ. ແມ່ນຕໍ່ບໍ່? ແມ່ນຕໍ່ບໍ່? ເຜິ້ງ ເຜິ້ງຂຸດ ຂຸດ ໄປຂຸດ ຂຸດ ມັນຕໍ່ຫຍັງ ໄປພົບຫຍັງ ມັນເລີຍລົ້ມ ລົ້ມຖືກດິນໂພນແຫຼະ ລົ້ມຖືກດິນໂພນ ສະຫຼົບ ເອົາມາຫົວ ໝົດເລີຍ. ນີ້ແຫຼະ ເຖິງເວລາໃຜເວລາລາວແຫຼະພີ່ນ້ອງ. ຄືວ່າປຶກເນາະ. ເຂົາວ່າ ຈະມັນເນາະ. ໂອ້ ນັ້ນນະກໍ 3 ບາດນີ້ນະ. ແລ້ວກໍລົ້ມຕຶງລົງ ລົ້ມຕຶງລົງ ແລ້ວກໍຫົວ ຫຼານລາວເລົ່າ. ບໍ່? ເອີ ຫຼານລາວຫົວນຳ. ຫົວ. ຊັ້ນລົ້ມລົງປະຫົວແລ້ວ. ມາແລ້ວລາວຫຼັບຕາໂລດ ມືມັນເຮັດໄປຊີ້ແຫຼະແມ່ເອີຍ ມັນວ່າ ໂລດເອີ້ນແມ່ເອີ້ນພໍ່ມາເບິ່ງ. ອ້າວ ເປັນຫຍັງ? ແຕ່ເພິ່ນນະເຫັນຢູ່ວ່າເພິ່ນ ບໍ່ໄດ້ເຫັນແຫຼະ ເຫັນແຕ່ ເຫັນແມ່ມັນເຂົ້າໃນຮູນັ້ນແຫຼະ ຂຸດ. ໂດຍເນາະ ພີ່ນ້ອງເນາະ ຕັດພາບມາມື້ນີ້ພີ່ນ້ອງເອີຍເນາະ ບັນຍາກາດພີ່ນ້ອງເອີຍ ເປັນຈຶ່ງປຶ້ງຈຶ່ງປາງເນາະ ຫຼັງຈາກບໍ່ໄດ້ມາສອງສາມມື້ພີ່ນ້ອງເອີຍເນາະ ທາງບ້ານນາເອງກໍໄດ້ ມື້ວານນີ້ມີວຽກມີທາງໄປແດ່ພີ່ນ້ອງເອີຍເນາະ ເພາະວ່າມີທາງພະອາຈານເພິ່ນຝັ່ງໄທ ທີ່ບ່າວນານັບຖືເນາະພີ່ນ້ອງເນາະ ເພິ່ນໄດ້ມາກໍໄດ້ຕ້ອນຮັບເພິ່ນ ໄດ້ບໍ່ໄດ້ມາພີ່ນ້ອງເອີຍເນາະ ໄດ້ໄປວຽກນຳເພິ່ນເລີຍພີ່ນ້ອງເອີຍ ກໍກາບຂໍໂທດຂໍອະໄພ FC ຫຼາຍໆເນາະພີ່ນ້ອງເນາະ. ມື້ນີ້ທາງບ້ານນາເອງກໍໄດ້ມາຢ້ຽມມາຢາມພີ່ນ້ອງເອີຍ ທາງນ້ອງໆເພິ່ນເນາະ ຫຼາຍ FC ຄືຊິຮູ້ແຫຼະພີ່ນ້ອງເອີຍເນາະ ວ່າບ້ານນາຢູ່ໃສພີ່ນ້ອງເອີຍເນາະ ບ້ານນ້ອງໝາຍ ຫຼືວ່າບ້ານນ້ອງຖ້ວຍເນາະພີ່ນ້ອງເນາະ ບ້ານນ້ອງຈ້ອຍ ບ້ານນ້ອງດາວ ບ້ານນ້ອງສາລາ ພີ່ນ້ອງເອີຍ ນ້ອງໆເຮົານີ້ແຫຼະເນາະພີ່ນ້ອງເນາະ. ກ່ອນອື່ນທາງບ່າວນາກໍກາບສະບາຍດີສະຫວັດດີພໍ່ແມ່ພີ່ນ້ອງ FC ເນາະພີ່ນ້ອງເນາະ ບໍ່ວ່າຊິຢູ່ໃນ ຫຼືວ່າຕ່າງປະເທດ ພີ່ນ້ອງກໍຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຊຽງນາຄືເກົ່າເນາະພີ່ນ້ອງເນາະ. ປ້າ ນ້ອງຈ້ອຍເຮົາ ເປັນຈັ່ງໃດ ມ່ວນບໍ່ມື້ຄືນ? ໂດຍໆ ສະບາຍດີ. ໄປໃສນ້ອງຈ້ອຍ? ມາເອົາເຂົ້າ. ເອີ ເຂົ້າເດືອບໍ່? ບໍ່ ເຂົ້າເດືອແລ້ວໄປກິນກັບແກງໜໍ່ໄມ້. ເອີ ເອົາເຂົ້າເດືອກິນແກງໜໍ່ໄມ້. ມື້ນີ້ແກງໜໍ່ໄມ້ເມນູ ເມື່ອວານນີ້ລາບຊີ້ນ. ນີ້ແຫຼະເນາະພີ່ນ້ອງເນາະ ມານຳກັນສາມຄົນຄືເກົ່າ. ມື້ນີ້ກໍໄດ້ ເຮືອນນ້ອງຖ້ວຍເຮົາກະຍັງຄືເກົ່າເດີພີ່ນ້ອງເດີເນາະ. ຕອນນີ້ກໍໄດ້ ເຮືອນນ້ອງສາລາກໍຍັງຄືເກົ່າ ອັນໃດດຳເນີນພີ່ນ້ອງເນາະ. ນ້ອງໆເພິ່ນພັກກ່ອນມື້ນີ້ ເພາະວ່າຫຼັງຈາກເມື່ອຍລ້າມາຕັ້ງແຕ່ມື້ວານ ມານຳກັນສາມຄົນເນາະພີ່ນ້ອງເນາະ. ມື້ນີ້ກໍບ່າວຈິດ ແລ້ວກໍບ່າວຄຳພີ່ນ້ອງເອີຍ. ຫຼັງຈາກພະອາຈານເພິ່ນກັບຝັ່ງໄທແລ້ວ ເຮົາກໍໄດ້ມາຫາທາງນ້ອງເພິ່ນເນາະພີ່ນ້ອງເນາະ. ຈັ່ງໃດກໍເຂົ້າມາເບິ່ງມາຊົມ ແລ້ວກໍມາຕິດຕາມເບິ່ງ ແລ້ວກໍມາເປັນກຳລັງໃຈໃຫ້ທາງບ່າວນາເດີພີ່ນ້ອງເດີເນາະ. ຖ້າຜິດພາດປະການໃດ ທາງບ່າວນາເອງກໍຂໍໂທດຂໍອະໄພ FC ຫຼາຍໆເນາະພີ່ນ້ອງເນາະ. ພີ່ນ້ອງເອີຍເນາະ ບົດຄືເກົ່າ ລົມເນາະ ລົມໜາວໆ ມື້ນີ້ກໍສອງມື້ແລ້ວພີ່ນ້ອງເອີຍ ອາກາດຈະຊິແປກໆເນາະ. ໂອ້ ເຮັດບຸນນຳແມ່ນ້ອງໝາຍພີ່ນ້ອງເອີຍເນາະ ມື້ວານນີ້ ຖືວ່າແລ້ວ ພີ່ນ້ອງເນາະ ມື້ວານນີ້ກໍຂໍໂທດຂໍອະໄພພີ່ນ້ອງເນາະ ບໍ່ໄດ້ມາ ກໍຂໍໂທດຂໍອະໄພຫຼາຍໆ ພີ່ນ້ອງເອີຍ. ຖືວ່າມື້ນີ້ຖືວ່າຈົບແລ້ວເນາະພີ່ນ້ອງເນາະ ຖືວ່າງຽບ ມີແຕ່ຊິເກັບໂຕະເກັບຕັ່ງເກັບເຕັນພີ່ນ້ອງເອີຍເນາະ. ນ້ອງໆເພິ່ນກໍພັກຜ່ອນເນາະ ມື້ນີ້ກໍໄດ້ ຄືຫຼາຍຄົນແຫຼະຢູ່ຂ້າງໃນນະເນາະ. ໄປແລ້ວພີ່ນ້ອງເອີຍ. ໄດ້ບໍ່ຄຳ? ນັ່ງຫຍັງນີ້? ນັ່ງຫຍັງນີ້? ສະບາຍດີ ສະບາຍດີ. ສະບາຍດີເດີ. ແຕ່ເຮັດຫຍັງຄືເມື່ອຍ? ທີ່ນອນແທ້ບໍ່ຄ່ຳເນາະ. ຕາຄືຢາກເມືອແທ້ຕິ. ແມ່ນໆ ໄປຖາມໄຖ່ກັບນ້ອງໆເພິ່ນກ່ອນ. ເຂົ້າໄປໃນ ຈັກອັນນ່າ ຄລິບຈັກໃດ. ສະບາຍດີ FC ທັງບ່າວຈິດເພິ່ນນຳ. ສະບາຍດີເນາະ. ເປັນມືກ້ອງໃຫ້ເພິ່ນນຳເດີພີ່ນ້ອງເອີຍ ຄືເກົ່າ. ເມື່ອວານນີ້ຊຸເຈົ້າມີວຽກໄປ. ແມ່ນ. ໄປທາງພະອາຈານເພິ່ນພີ່ນ້ອງເນາະ. ໄປກັບທາງທີມງານ. ແມ່ນໆ ໄປກັບທີມງານຫຼາຍຄົນ. ໄດ້ທຳເນາະ ໜ້າທີ່ປັ່ນນ້ຳປັ່ນກໍເລີຍບໍ່ໄດ້ໄປນຳເມື່ອວານນີ້. ໂດຍ ໂດຍ. ໄປໆ ເນາະ. ເຮັດຫຍັງ ເຮັດຫຍັງເດ້ເນາະ ຄືຊຸມແຊວຢູ່ນີ້. ເຈົ້າບ່າວເກົາຫຼີເນາະ. ປຸກແລ້ວບໍ່? ນອນຢູ່. ບໍ່ລຸກກະຢ່າ ບໍ່ລຸກກະຢ່າ ບໍ່ລຸກກະຢ່າ. ສະຫຼຸບແລ້ວ ສະຫຼຸບ. ບໍ່ລຸກກະໄດ້ ນອນໂລດກະໄດ້. ກຳລັງຊິຫຼັບ. ນອນໂລດ ນອນໂລດເນາະ. ເອົາ ສະບາຍດີເດີເນາະ ສະບາຍດີ. ເອີຍເນາະ. ສະບາຍດີ. ມາລົບກວນໄປຊັ້ນເນາະ. ບໍ່ໄດ້ລົບກວນດອກ. ແຈ້ງເລີຍບໍ່? ແຈ້ງ ບໍ່ມີຜູ້ເຝົ້າ. ມີຜູ້ເຝົ້າບໍ່? ມີແຕ່ຄົນອື່ນໆ ເນາະ. ແຕ່ແຂກພວກຫຼິ້ນໄພ້ ຜູ້ເຖົ້າເພິ່ນກໍຄາວຽກອີກ. ມາບໍ່ມາເດ້ເນາະ. ເພິ່ນຄາວຽກ ວຽກອັນມີຄົນລົ້ມຕາຍ. ເອົ້າ. ເດັກນ້ອຍອາຍຸປະມານ 13 ປີ. ຢູ່ໃສ? ໃນບ້ານນີ້ແຫຼະ. ລົ້ມ. ໄປເອົາເຜິ້ງ. ຄືວ່າ ເອົາເຜິ້ງ ພາສາບ້ານເຮົາເອົາເຜິ້ງ ເຜິ້ງຂຸມ. ເຜິ້ງຂຸມ. ຜູ້ຊາຍບໍ່? ເຜິ້ງມັນຢູ່ໃນດິນ ດິນໂພນນະ. ແມ່ນຕໍ່ບໍ່? ແມ່ນຕໍ່ບໍ່? ເຜິ້ງ ເຜິ້ງ ເຜິ້ງ. ເພິ່ນໄປຂຸດ ຂຸດ ໄປຂຸດ ຂຸດ ມັນຕໍ່ຫຍັງ ໄປພົບຫຍັງ ມັນເລີຍລົ້ມ ລົ້ມເຖິງດິນໂພນແຫຼະ ລົ້ມເຖິງດິນໂພນ ສະຫຼົບ ເອົາມາຂໍຊ່ວຍ ເລືອດໝົດເລີຍ. ຄົນປະມານຈັກປີ? 13 ປີ. ເປເລີຍບໍ່? 13 ປີເປເລີຍ. 13. ຜູ້ຊາຍບໍ່ຊັ້ນເດ? ຜູ້ຊາຍ. ອ້າວ ເນາະ ກໍເປັນແນວນັ້ນບາດນີ້ເນາະ. ກໍເລີຍຜູ້ຫຼັກຜູ້ໃຫຍ່ກໍເລີຍບໍ່ໄດ້ ຜູ້ຫຼັກຜູ້ໃຫຍ່ເຂົາກໍແລ່ນໄປເບິ່ງນຳຄົນນັ້ນແດ່ ໄປ ແບ່ງກັນ ມັນກໍເລີຍບໍ່ທົ່ວບໍ່ເຖິງປານໃດ. ແບ່ງກັນ ສ່ວນຫຼາຍກໍມີແຕ່ພີ່ນ້ອງ. ໂອ້ ມີແຕ່ພີ່ນ້ອງເພິ່ນ. ເປັນພີ່ນ້ອງທາງເຮືອນໃນບ້ານນີ້ ເຂົາລວມໃສ່ໃນບ້ານໝົດແລ້ວ. ແລ້ວງົວມາກໍເປັນແຈ້ງນະ ງົວມາໃສ່ 4 ໂມງຈະງົວມາ. ແມ່ນ. ຄົນຕາຍ. ສະບາຍດີ ສະບາຍດີເນາະ. ສະບາຍດີຄັບ. ໂອ້ ເນາະ. ມີຄົນເສຍ. ໄປເອົາເຜິ້ງ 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 ໄປຂຸດເອົາເຜິ້ງຢູ່ໃນຂຸມເນາະ ໃນໂພນ. ໃນໂພນ. ໜີບາດນີ້ ມັນໄລ່ເລີຍ. ມັນໄລ່ໜີເນາະ. ຊິເປັນແນວນັ້ນເນາະ. ເຜິ້ງຂຸມບໍ່? ອັນຕະລາຍເນາະ ເຜິ້ງຂຸມໄລ່ເນາະ. ເອົາ ເດັກນ້ອຍເນາະ ເດັກນ້ອຍບໍ່ມີວິທີເຮັດໄດ້ເດ້. ໂອ້ ເດັກນ້ອຍບໍ່? 13 ປີ ບໍ່ຮູ້ຈັກຫຍັງ ບໍ່ໄດ້ຂີ້ດື້ ເນາະ. ທີ່ມັນ ບໍ່ຈັກຢ້ານ ຊ່າງເປັນເນາະ. ເດັກນ້ອຍບາງຄົນເນາະ ແມ່ເພິ່ນບິນມາບຸນເປັນປົບເລີຍ ບໍ່ກ້າຂຸດດອກ. ແຕ່ເຮົາເຜິ້ງຕົວດຽວໜຶ່ງ ເວລາມັນມາຕອມຊື່ຍັງປັດ ແຮງຢ້ານ. ແຮງຢ້ານນະ. ເອົາ ມື້ນີ້ກໍມານີ້ນະ ມາອັບເດດໃຫ້ FC ເບິ່ງກ່ອນ ຄືຊີ້ແລ້ວ ກໍມີທັງອັນນ່າ ຜູ້ຫຼັກຜູ້ໃຫຍ່ເພິ່ນຢູ່ວ່າ ບໍ່ຈິດເອີຍ ບໍ່ໄດ້ມາຂາຍອີກບໍ່ ວ່າຊັ້ນ. ມື້ວ່າຊັ້ນ ບໍ່ໄດ້ມາແລ້ວ ພີ່ນ້ອງເອີຍເນາະ ມາບໍ່ທັນ ຄືວ່າແຫຼະ ມາແຕ່ສະຫວັນພຸ້ນເດ້. ເອົາ ມາອັບເດດໃຫ້ກັບ FC ເບິ່ງກ່ອນ ບັນຍາກາດນີ້ແຫຼະ ກໍເຫັນຢູ່ດອກ ນ້ອງໆເພິ່ນບໍ່ໄດ້ພັກຜ່ອນເນາະ. ເພິ່ນນອນ ເພິ່ນນອນ ເຮັດຢູ່ເຮັດກິນ ເພິ່ນຊິອອກມານະ. ລຸກແຕ່ 3 ໂມງ 3 ໂມງກໍເລີ່ມທີ່ເຮັດກິນແຫຼະ. ຊ່ຳເຈົ້າພາບເອງເນາະ. ໂດຍ. ຊ່ຳເຈົ້າພາບເລີຍນະ. ບໍ່ໄດ້ເວົ້າຊ້ຳ ກະໂຕແມ່ນ ກະໂຕແມ່ນເລີຍ. ເຈົ້າພາບເລີຍຕິ ເຈົ້າພາບເລີຍ. ອາໄສລົງມາເພື່ອນທາງເຮືອກໍ ບໍ່ໄດ້ເນາະ ບໍ່ໄດ້ເນາະ ບໍ່ໄດ້. ຄືພໍ່ລາວ ຄືໝູ່ເຮັດນັ້ນ ຊິເວົ້າກັນສະນັ້ນຢູ່ ພີ່ນ້ອງເອີຍເນາະ ກະໄດ້ຊະ ກິນບໍ່ໄດ້ ຢາໝອກນີ້ກໍເຮັດຈັ່ງໃດຊະ ແຕ່ວ່າຢາໄດ້ ເປັນໄດ້. ຢູ່ໃນເຮືອນ ເຮັດງານເພິ່ນເນາະ ເຮັດບໍ່ໄດ້ ໃຫ້ອົດແລ້ວງານຄືງານ ຄືກິນກໍບໍ່ໄດ້ ງານເດ້ FC ກໍຄອມເມັນຢູ່ ໄດ້ສາຍພີ່ນ້ອງ ມັນເປັນເດ້ ລາວໃນນັ້ນເນາະ ກິນແລ້ວຂາດສະຕິ ໂອ້ຍ ໂອ້ຍ ນັ້ນ ຄົນຈະໄດ້ເງິນ ໝູ່ມາຖາມ ໝູ່ຄົນຈະໄດ້ກາແຟ ສຳລັບຈະໄດ້ເງິນ ຈະໄດ້ເງິນເນາະ ສະຕິຂາດເນາະ ເຂົາຈະບໍ່ໃຫ້ ກິນເຫຼົ້າເລີຍ ຕິດເອົາເຫຼົ້າກິນຕໍ່ ມື້ເຊົ້ານີ້ຂ້ອຍໄດ້ຈ່າຍໃຫ້ເພິ່ນ ຂອງຄົນໄປເປັນເນາະ ໄດ້ຈ່າຍໃຫ້ເພິ່ນ ເພິ່ນມາຂາຍເຫຼົ້ານີ້ເດ້ ເຂົາກໍຂາຍເລີຍ ໄດ້ຈ່າຍໃຫ້ເພິ່ນ ໃຫ້ເພິ່ນເລີຍ ໄດ້ຊະເນາະ ເຂົາກໍຂອງເຂົາເນາະ ຕົວນີ້ ຈ່າຍເພິ່ນແສນ ນີ້ກໍເປັນເຫດຜົນໜຶ່ງ ກໍດີໃຈນຳທີ່ວ່າວຽກການງານເພິ່ນສຳເລັດ ແລ້ວກໍດີໃຈທີ່ຜູ້ຫຼັກຜູ້ໃຫຍ່ເພິ່ນຊຸດຊ່ວຍເນາະ ແຕ່ກໍ ຊ່ວຍທາງວາງມອບໝາຍໃຫ້ນະ ອັນນີ້ຂອບໃຈນຳ ແມ່ນ ແຕ່ວ່າເຮົາກໍຢ້ານຜູ້ຫຼັກຜູ້ໃຫຍ່ເພິ່ນຜິດຫວັງຫັ້ນແຫຼະ ເຮົາຈະຖາມຄັກແນ່ເນາະ ຕົວນີ້ກໍໄດ້ ແຕ່ວ່າເພິ່ນຮັກສາບໍ່ໄດ້ກໍເຮັດຈັ່ງໃດຊະເນາະ ແຕ່ວ່າກໍເອົາ ເພິ່ນກໍໄດ້ບຸນໄດ້ສິນໄດ້ທານຄືເກົ່າຫັ້ນແຫຼະ ເພິ່ນກໍໄດ້ ແມ່ນ ມີແຕ່ວ່າເຮົາກໍໄດ້ເບິ່ງກັນນີ້ແຫຼະ ບັດນີ້ລູກຫຼານເນາະ ແມ່ນ ລູກຫຼານພີ່ນ້ອງເອີຍ ຈະໄດ້ເອົາສະມາຊິກໃໝ່ເຂົ້າມາອີກໃນຄອບຄົວ ເປັນຢູ່ໃນໝູ່ບ້ານເນາະ ໂດຍ ຄຳວ່າລູກເຕົ້າເປັນຜູ້ທີ່ຕໍ່ໄປແຫຼະ ລອງຈາກນ້ອງຈ້ອຍມາ ລອງຈາກນ້ອງຈ້ອຍມາຕໍ່ເອງ ເປັນລູກໆເບິດທຸກຄົນເນາະ ລູກຫຼານ ແມ່ນ ພຸ້ນແຫຼະ ບັດເຮົາມີວຽກມີງານຫັ້ນມີງານນີ້ແລ້ວ ເອີ້ນໃສ່ກັນຊ່ອຍໄດ້ຊຸເອີຍເນາະ ແມ່ນ ຢ່າງນັ້ນແລ້ວ ໂອ້ຍ ຊຸລູກກ້າ ໄດ້ ໄດ້ ເຮົາມີລູກນ້ອຍເດີ ເຮົາໃສ່ລູກກ້າກໍໜ້າຈະໄດ້ຢູ່ ໄດ້ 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 ຊິໄດ້ເຮົາແບບນີ້ແຫຼະ ຊ່ວຍເຫຼືອກັນແບບນີ້ແຫຼະເນາະ ມັນນັ້ນເດ້ພີ່ນ້ອງເອີຍ ໄປຊະ ດຽວຊິໄປຫາທາງນ້ອງໆເພິ່ນກ່ອນ ພັກຜ່ອນຕາມສະບາຍເດີ ທາງແກ້ວເນາະ ພຸ້ນແຫຼະ ເປັນຈັ່ງໃດມື້ນີ້ ບໍ່ໃຫ້ເຮັດເດີເນາະ ບໍ່ໃຫ້ເຮັດເຮືອນເດ້ມື້ນີ້ເດ້ ພັກຜ່ອນກ່ອນມື້ນີ້ ບໍ່ໄຫວແລ້ວ ຄັນຊິເຮັດກໍບໍ່ໄຫວແລ້ວບັດນີ້ ແມ່ນ ເນາະ ມາເບິ່ງທາງນີ້ກ່ອນ ປະໂຫຍດເດີເອີຍເນາະ ເອົາ ສະບາຍດີເດີ ສະບາຍດີ ສະບາຍດີ ໂດຍ ໂດຍ ໄດ້ພອນບໍ່ມື້ຄືນນີ້ ພອນນອນ ເບິ່ງລູກຄົນບໍ່ໄດ້ນອນນະ ນອນຢູ່ບໍ່ລະ ເອົາບໍ່ລະ ອາຫານຫຍັງມື້ນີ້ ອາຫານທ່ຽງບໍ່? ນ້ອງຈ້ອຍປີ້ງຊີ້ນບໍ່? ໂອ້ ເປັນຕາແຊບແທ້ນີ້ ເບິ່ງ ນ້ອງຈ້ອຍບໍ່? ແຊບແນ່ນອນ ຝີມືນ້ອງຈ້ອຍ ຝີມືນ້ອງຈ້ອຍເນາະ ຍ້ອມສີດຳໃສ່ພ້ອມນີ້ເນາະ ທາສີເນາະ ເນື້ອທາສີ ນ້ອງວີແກງໜໍ່ໄມ້ ນ້ອງວີແກງໜໍ່ໄມ້ ບໍ່ໄດ້ນອນມື້ຄືນນີ້ຕິ ໂດຍ ນອນໄດ້ເນາະ ປ້າບໍ່ໄດ້ເນາະ ແມ່ນ ປ້າບໍ່ໄດ້ ຕ້ອງແຈ້ງ ແລ້ວມື້ໃດກໍແລ້ວ ແລ້ວຕອນຈັກປານຈັກໂມງ ຂົນເຄື່ອງຂົນຂອງຂົນບຸນລົງ ຕອນ 8 ໂມງເນາະ 7 8 ໂມງນີ້ແຫຼະ ປະມານນີ້ ບັດເຊົ້າຄົນມາຢູ່ແມ່ນບໍ່? ແມ່ນ ເຕັມໝົດແລ້ວນີ້ ມາຕັກບາດເລີຍເນາະ ມາຕັກບາດເນາະ ບ່າວວຽງເມືອແຕ່ເຊົ້າ ແລ້ວຕັກບາດຢາດນ້ຳແລ້ວເພິ່ນຈຶ່ງໄດ້ເມືອ ໄດ້ນອນຢູ່ບໍ່ເພິ່ນ? ບໍ່ ໄດ້ນອນເລີຍເນາະ ເພິ່ນກໍບໍ່ໄດ້ນອນ ເມື່ອຄືນນະເພິ່ນກໍຕິ ເພິ່ນກໍນັ່ງຢູ່ໃນນີ້ນະ ມື້ນີ້ກໍຢ້ານນອນມື້ນະ ບ່າວວຽງມື້ນີ້ເບິ່ງໃຫ້ແລ້ວເນາະ ເມືອເຂົ້າກໍບໍ່ໄດ້ກິນເຊົ້ານີ້ ເມືອເລີຍຕິ ເມືອເລີຍ ເຈົ້າບໍ່ຢາກຮອດເຂົ້າຮອດນ້ຳນະ ຢູ່ນອນ ຢູ່ນອນ ອົດເມືອນອນກ່ອນລະ ຢູ່ນອນຫຼາຍກວ່າເນາະ ຢູ່ນອນຫຼາຍກວ່າ ແລ້ວນ້ອງໝາຍເອີຍ ບາດນີ້ດີໃຈນຳເນາະ ວິດແລ້ວ ໃນເລື່ອງ ແລ້ວ ມີແຕ່ວ່າເຮັດໄປທຳມະດານີ້ແຫຼະ ບາດນີ້ກໍໄດ້ເນາະ ວັນພະວັນເຈົ້າ ມີແຕ່ສູ້ໆຫັ້ນແຫຼະ ບາດນີ້ເດີເນາະ ສູ້ໆ FC ເພິ່ນກໍໃຫ້ກຳລັງໃຈອ້າຍເນາະ ມັນກະຄືວ່າ ຜູ້ໃດບັດນີ້ຄືທັງພໍ່ແມ່ເພິ່ນມີວຽກມີງານຫຍັງກະຊົດຊ່ວຍເພິ່ນໄປນຳເນາະ ໂດຍ ເພິ່ນຊ່ວຍໂຕ ໂຕຊ່ວຍເພິ່ນຫັ້ນແຫຼະເນາະ ກັບນ້ອງເທ ນ້ອງເທໄດ້ນອນບໍ່ຄືນນີ້? ເອົາ ນ້ອງເທນີ້ບໍ່ເຫັນໜ້າແຕ່ດົນແລ້ວເນາະ ຢູ່ ເອີຍ ອັນນັ້ນ ສະເພາະເພິ່ນຢູ່ນີ້ບໍ່? ແມ່ນ ເພິ່ນກໍຫິວນອນຄືກັນ ພີ່ນ້ອງເອີຍເນາະ. ພັກຜ່ອນແລ້ວກໍໄດ້ເດ້ ພັກຜ່ອນແລ້ວ ຄືນເນາະ. ໄປມາຈົນເປັນປົກກະຕິເນາະ ຕັ້ງແຕ່ພໍ່ເພິ່ນກໍໄດ້ ຊິຈົນບໍ່ໃສ່ໃຈນຳ ພີ່ນ້ອງເອີຍ ລາວຮູ້ແລ້ວວ່າຊັ້ນ ຢ່າດອກເນາະ. ແມ່ນ. ເພິ່ນນອນພັກຜ່ອນຢູ່ ພາສາລາວ. ນີ້ໄດ້ ພີ່ນ້ອງ ມາຫານ້ອງໆເພິ່ນກ່ອນ ມາແຕ່ສະຫວັນພຸ້ນໄດ໋ນີ້ໄດ໋ ໂດນໄປກັບແຫຼະເນາະ ໃຫ້ທາງນ້ອງໆພັກຜ່ອນ ຕຽມຕົວນອນໄດ້ມື້ນີ້ເນາະ ກິນເຂົ້າກິນນ້ຳນອນພັກຜ່ອນໄດ້ມື້ນີ້ເນາະ. ຊິມ້ຽນເຄື່ອງມ້ຽນຂອງໄປນອນ. ບໍ່ທຳມະດາເນາະ ເຮັດບຸນນີ້ເນາະ ບໍ່ທຳມະດາ ຂະໜາດຊ່ຳນີ້ເດ້ນີ້ ພີ່ນ້ອງເອີຍເນາະ. ອັນເຮັດໃຫຍ່ກວ່ານີ້ ຄັນເຮັດໃຫຍ່ຢ້ານກວ່ານີ້ອີກ. ອັນນີ້ເຮັດມານຳມານຳວ່າ ຕອກເສັ້ນໜຶ່ງ ໄມ້ຈິ້ມແຂ້ວອັນໜຶ່ງກໍຕ້ອງໄດ້ຫາເນາະ. ແມ່ນ. ຊິໄດ້ ຄັນວ່າເປັນເຈົ້າພາບເອງນະ ພີ່ນ້ອງ ແມ່ນ ມັນຍາກເດ້ ມັນຫຍັງກໍແລ່ນໃສ່ເຮົາເບິດເດ້ ມັນຫຍັງກໍໄດ້ເນາະ. ມີແຕ່ຖາມເຮົານັ້ນແຫຼະ ມີແຕ່ເຮົານັ້ນແຫຼະ. ໃຊ່ຕິ ຈະໄດ້ປານນັ້ນ ນັ້ນເດ້ ນີ້ເດ້. ກໍໃຫ້ເຈົ້າພາບຕຽມມາບາດດຽວເບິດ ພໍບາດດຽວເປັນໄປບໍ່ໄດ້ເນາະ. ແມ່ນ. ເປັນໄປບໍ່ໄດ້ນະ ເຮົາບໍ່ຈັກເນາະ. ແມ່ນ. ເຮົາບໍ່ຮູ້ນຳແຫຼະ ເພິ່ນຖາມເຮົາແລ້ວ ອັນນັ້ນເດ້ ອັນນີ້ເດ້ ແລ້ວກໍຫາເອົາລະບາດນີ້. ແລ່ນອອກໄປຊື້ ຕົວໃດກໍພໍ ຕົວໃດບໍ່ ເນາະ ມື້ວານນີ້ກໍຄືວ່າເລີຍ ພີ່ນ້ອງ ຊ່ວຍຊ່ຳທີ່ຊ່ວຍໄດ້ ມື້ວານນີ້ກໍໄດ້ເນາະ. ກໍຖືວ່າເນາະ ວິດວາງໄປແລ້ວ ດີໃຈນຳ. ຕັກບາດນີ້ແລ້ວກໍ ປົກເອົາໄປມັດແຂນນຳເຂົາບໍ່ບອດເດ້. ມື້ນີ້ບໍ່? ໂດຍ. ແລ້ວແລ້ວ ມັດແລ້ວ. ແລ້ວແລ້ວບໍ່? ແມ່ນ ມັດແຂນ ແຂນເດ້ ທ່ານໝໍ ທ່ານໝໍ ທ່ານໝໍ. ຕຽງອອກໄຟບໍ່? ອອກໄຟແລ້ວ ທ່ານໝໍອອກໄຟແລ້ວ. ທ່ານໝໍອອກໄຟແລ້ວ. ອອກໄຟແລ້ວ. ເນາະ ແລ້ວຍ່າງໄດ້ແລ້ວ. ລົດຍັງ ລົດໄກດິນ. ລົດມັນພໍ ທ່ານໝໍຍ່າງໄດ້ຫຼືບໍ່? ຍ່າງໄດ້ແລ້ວ. ມັນອອກໄຟແລ້ວເດ້. ໂຊມມາແລ້ວ. ຈັບລາວໂຊມລາວ. ເອົາ ຂໍອະນຸຍາດ ລາວເສຍເສັ້ນບໍ່? ເສຍເສັ້ນບໍ່? ຍົກເຂົ້າກິນບໍ່ໄດ້ເປັນນະ. ຄັນລາວຈະຊົດອັນນັ້ນກໍເອົາບ່ວງ ເຕາະ ເຕາະບ່ວງໃສ່ນີ້ແລ້ວກໍກະທຸເວົ້າລາວໄດ້ລາວ. ຕັກນີ້ຄືຊິຮອດປາກແລ້ວ. ເຫັນລາວກິນໝົດ. ຄົນເຮົານີ້ມັນງ່າຍຂະໜາດນີ້ເນາະ. ແມ່ນ. ງ່າຍຂະໜາດນີ້ເລີຍ. ຍ່າງລຸກຢູ່ເດ້. ເຫັນລາວຍ່າງຈະສູ້ຈັບເຈືອຢູ່ເດ້. ອັນນີ້ມັນຍ່າງບໍ່ໄດ້ແລ້ວ. ຄັນລຸກຢືນແລ້ວກໍເພື່ອເຂົາເຮັດສາວໄດ້ໃຫ້ລາວຮຽນຍ່າງ. ແລ້ວກໍດຶກດັກ ຊິແຫ່ໄຖກໍໄດ້ເດ້. ແມ່ນ ເອົາຊິແຫ່ໃສ່ແບບນີ້ແລ້ວກໍຕູບ ດຶກດັກ ດຶກດັກ ແບບຂາເລື່ອງຂາຫຍັງຫັ້ນແຫຼະ ບໍ່ພຽງ ຄັນມີຜູ້ຈັບກໍໄປບໍ່ໄດ້ ຄັນວ່າບໍ່ໄດ້ຈັບໄມ້ຈັບຕອກ. ນີ້ຄືເວົ້າໃນເລື່ອງວ່າໄປຜູກແຂນເພິ່ນ ໃຫ້ເພິ່ນດີເພິ່ນເຊົາມີແຮງເນາະ ວ່າໄດ້ເນາະ ເອີ້ນຂວັນຊະ. ແມ່ນ ເອີ້ນຂວັນເນາະ ເພິ່ນອອກໄພແລ້ວ ເພິ່ນຢູ່ດີມີແຮງເນາະ. ໂອ້ ລາວວ່າເຮົາເຮັດອາຫານເຮົາຢາກອັນນີ້ ກິນບໍ່ໄດ້ ລຳ ກິນອັນນີ້ ເຂົາວ່າບໍ່ຢາກໃຫ້ລາວກິນປານໃດ ຊີ້ນໝູລາວເປັນກະເພາະເດ້ລາວ. ກະເພາະມັນ ໂອ້ຍ ບໍ່ໃຫ້ກິນບໍ່ໄດ້ ລາວວ່າແຊບອີ່ຫຼີ ລາວກິນເຂົ້າແຊບໄດ໋. ແຊບເນາະ. ແມ່ນ. ແຊບເນາະ ຄືຊິແນວນີ້ແຫຼະພີ່ນ້ອງເອີຍ ມີແຕ່ພັກຜ່ອນເດີນ້ອງຈ້ອຍເດີ. ພັກຜ່ອນໄດ້ອີກ ເບິ່ງຄົນຄືຊິບໍ່ແມ່ນຄົນຫິວນອນນະນີ້ ລັກນອນບໍ່ຈັກເລີຍນີ້ເນາະ. ເນາະ ມີຄົນມາຂາຍບໍ່ຕອນແລງ? ມີຢູ່ຮ້ານໜຶ່ງ. ຮ້ານດຽວ. ຮ້ານໝາກກຸງໄກ່. ຮ້ານໝາກກຸງໄກ່. ຮ້ານໝາກກຸງໄກ່ນີ້ຫຼາຍບໍ່? ຄົນຫຸ້ມຫຼາຍບໍ່? ຫຼາຍຢູ່. ໄດ້ຢູ່ແລ້ວເນາະ. ມີວົງໃຫຍ່ເນາະ ມາລົງ. ບ້ານເຮົາເປັນແຖວ ພີ່ນ້ອງ ບ້ານເຮົາເນາະ. ຂາຍໝາກກຸງໄກ່. ນີ້ມັນບໍ່ມີນັ້ນ ມັນບໍ່ມີຕູ້ເຂົ້າມາຮ້ານດຽວ ໂອ້ ຢ້ານເດັກນ້ອຍບໍ່ອອກມາເດ້. ແຖວມັນກໍຢູ່ນອກນີ້. ຢູ່ພີ້ເອີ້ນຮ້ານເນາະ ຢູ່ເນາະ ຢູ່ພຸ້ນເອີ້ນວົງ ວົງນີ້ຫວາ ເຂົາຄິດວ່າວົງດົນຕີເດ້ ເປັນວ່າບໍ່ຖືກກໍໄດ້ ແຕ່ວົງກຸ້ງໄກ່. ວົງກຸ້ງໄກ່ຫຼາຍ ພີ່ນ້ອງເອີຍເນາະ. ວົງລົງຫຼາຍເດ້ ສຸດຫົນທາງ. ສຸດຫົນທາງແລ້ວ. ມັນໄດ້ເຮືອນບຸນ. ເຂົາເອົາຕັ້ງແຕ່ມື້ອັນຫຍັງ ມື້ງານພີ້ແຫຼະ ມື້ງານພຸ້ນແຫຼະ ຂາຍເຄື່ອງອີກ ມື້ນັ້ນ. ມື້ນີ້ກໍມີ ມື້ນີ້ກໍ ມີຢູ່ແລ້ວ. ບໍ່ວຽນ ລາວໄດ້ນອນຢູ່ເນາະ ເຮືອນໄກ່ເຮືອນລາວ ພໍດີໄປຕໍ່ໃນຫັ້ນໄດ້ລາວກໍໄດ້. ບໍ່ແມ່ນດອກ ໃກ້ເຮືອນລາວນະ. ໃກ້ກັນນັ້ນແຫຼະ. ລາວກໍຄິດ ໂອ້ ຈັງຫວະບໍ່ເຫັນເຂົາເກັບເຄື່ອງເນາະ ປະຫັ້ນເລີຍ. ປະຫັ້ນເລີຍ ໂອ້ ໄປຈິດໝາຍໄວ້ກໍປະຫັ້ນເລີຍ. ຍັງບໍ່ໄດ້ລົງ ບໍ່ໄດ້ລົງດອກມື້ນີ້. ອັນ ກໍຊິຄົນກໍບໍ່ຫຼາຍປານໃດ ມີຄົນຕາຍຫຼາຍກັນ. ອາຍຸ 14 ປີ ວ່າຕະກີ້ວ່າ 13 ມາຖາມໄດ້ 14. ອ້າວ 14 ແລ້ວບໍ່ບັດນີ້? ໂດຍ 14 ປີ 14 ປີເນາະ. ໃຫຍ່ເຕີບແລ້ວເນາະ. ນ້ອງຈ້ອຍຈັກປີແລ້ວ ນ້ອງຈ້ອຍ? 15 ເດືອນນ້ອງຈ້ອຍ ນັ້ນລົດນ້ອງຈ້ອຍໜ້ອຍໜຶ່ງເນາະ. ອັນນີ້ ແຕ່ວ່າມັນກໍຄົນສູງ. ຄົນສູງເລີຍເນາະ. ຄົນສູງກວ່ານ້ອງຈ້ອຍ. ຄົນສູງ ຄົນໃຫຍ່. ນີ້ລະ ເຖິງເວລາໃຜເວລາລາວແຫຼະພີ່ນ້ອງ. ຄືວ່າປຶກເນາະ. ເຂົາວ່າ ຈະມັນເນາະ. ໂອ້ ນັ້ນນະກໍ 3 ບາດນີ້ນະ. ແລ້ວກໍລົມຕຶງລົງ ລົມຕຶງລົງ ແລ້ວກໍຫົວ ຫຼານລາວເລົ່າ ຫຼານລາວຫົວນຳ ຫົວ ຊັ້ນລົ້ມລົງປະໂຫອັນລະ. ມາແລ້ວລາວຫຼັບຕາໂລດ ມືມັນເຮັດໄປຊີ້ແຫຼະແມ່ເອີຍ ມັນວ່າ ລາວເອີ້ນແມ່ເອີ້ນພໍ່ມາເບິ່ງ. ອ້າວ ເປັນຫຍັງ? ແຕ່ເພິ່ນນະເຫັນຢູ່ວ່າເພິ່ນ ບໍ່ໄດ້ເຫັນແຫຼະ ເຫັນແຕ່ ເຫັນແມ່ມັນເຂົ້າໃນຮູນັ້ນແຫຼະ ຂຸດ ວ່າຈະຂຸດ ກະແທ້ຫາກສັກໄດ້ 3 ບາດ ແລ້ວກໍລົ້ມຕຶງລົງໂລດ. ບໍ່ ຂໍອະນຸຍາດນຳເມຍແຕກອອກ. ເຈ້ເຜິ້ງບໍ່ໄດ້ໄລ່ບໍ່? ບໍ່. ເອົາແລ້ວ ບໍ່ໄດ້ໄລ່. ມີແນວແລ້ວບໍ່? ມີແນວແລ້ວນະ. ບໍ່ກ້າຂຸດເລີຍບໍ່ບັດນີ້? ແລ້ວ ແລ້ວ ບໍ່ມີໃຜກ້າຂຸດເລີຍເນາະ. ໃຜຊິກ້າຂຸດ? ຢູ່ໃນໂພນບໍ່? ແມ່ນ. ງູເຫົ່າ. ງູເຫົ່າເຂົາກໍເຫັນແລ້ວເນາະ. ເຫັນບໍ່? ດຽວ ຂຸດ 3 ບາດນັ້ນຊິພໍ ບໍ່ໄດ້ຈົກຊ້ຳ ດິນປະດິນແຂງ ບໍ່ໄດ້ຈົກບໍ່ໄດ້ຫຍັງ. ມີແຕ່ມີແນວໃນຫັ້ນແຫຼະ. ມີແນວເລີຍ. ແມ່ນ ມີແນວໃນຫັ້ນແຫຼະ. ມີແນວ ຊື່ໃດພີ່ນ້ອງເອີຍ ຄາດບໍ່ຄິດ ແມ່ນ ຄາດຄິດເນາະ. ຂຸດກໍຄືບໍ່ໄດ້ຫົກ. ແປນນະເຕີບຢູ່ຂອງແນວໃນສວນຕົວເອງ. ບໍ່ໄດ້ຫົກເນາະ. ແມ່ນ ເຂົາກວາດ ເຂົາຈູດ.